າທຸ. ມື້ນີ້ໄດ້ມາບ່ອນພະພຸດທະເຈົ້າເພິ່ນໄດ້ນິບພານ ຢູ່ທີ່ປະເທດອິນເດຍ. ຄວາມຮູ້ສຶກຄົນລາວໄດ້ມາ ແລ້ວກໍໄດ້ມາເທື່ອທຳອິດ ຮູ້ສຶກແບບວ່າດີໃຈ ແລ້ວກໍຮູ້ສຶກໄດ້ບຸນ ແລ້ວກໍຮູ້ສຶກແບບວ່າອີ່ມອົກອີ່ມໃຈຫຼາຍ ແລ້ວກໍຮູ້ສຶກວ່າມີພະລັງໃນການທີ່ວ່າຫຼາຍໆຢ່າງກ່ຽວກັບທາງພຸດທະສາສະໜາເນາະ ແລ້ວກໍຊິໄດ້ຢາກເຊີນຊວນຄົນລາວເຮົາໄດ້ມາຈັກຄັ້ງໜຶ່ງທີ່ປະເທດອິນເດຍນີ້ ເພື່ອມາໄດ້ເຫັນບ່ອນພະພຸດທະເຈົ້າເພິ່ນປະລິນິບພານແທ້ໆເລີຍເນາະ. ມື້ນີ້ຂ້າພະເຈົ້າ ນາງຈິດຕະດາ ພົງສະຫວັນ ຮູ້ສຶກດີໃຈຫຼາຍທີ່ໄດ້ມາທີ່ເມືອງກຸສິນາຣາ ເຊິ່ງເປັນບ່ອນນິບພານຂອງພະພຸດທະເຈົ້າເນາະ. ຮູ້ສຶກປີຕິຍິນດີ ດີໃຈຫຼາຍ ແລ້ວກໍຢາກຂໍເຊີນຊວນທຸກໆທ່ານເນາະ ຢາກໃຫ້ມາທ່ຽວມາຊົມ ມາຢ້ຽມຢາມ ໄດ້ມາມີໂອກາດມາສັກກາລະບູຊາ. ກໍຖືວ່າໄດ້ເປັນວາສະໜາທີ່ໄດ້ມາຮອດມາເຖິງບ່ອນພະພຸດທະເຈົ້າເພິ່ນສິ້ນພະຊົນເນາະ ກໍມາເຫັນ ຖືວ່າເປັນບຸນບາລະມີຂອງ ທີ່ວ່າມາຮອດມາເຖິງເພິ່ນ ແລ້ວກໍເຜີຍແຜ່ໄປໃຫ້ພຸດທະສາສະໜາ ຍາດຕິໂຍມທັງເບິດທີ່ວ່າເຫັນແລ້ວ ເຊີນຊວນໃຫ້ມາ ມາກໍຖືວ່າເປັນບຸນບາລະມີ ໃຜມາຮອດມາເຖິງກໍໄດ້ເປັນບຸນບາລະມີຂອງເຮົາເນາະ ທີ່ວ່າເຫັນເຮົາໄດ້ຍິນແຕ່ນິທານຂອງພຸດທະອົງ ພະພຸດທະເຈົ້າ ມື້ນີ້ກໍໄດ້ມາເຫັນຕົວຈິງແລ້ວ ກໍຖືວ່າຍິ່ງໃຫຍ່ອະລັງການເນາະ ມີບ່ອນເພິ່ນເກີດ ມີບ່ອນເພິ່ນສິ້ນພະຊົນ ແລ້ວກໍມີບ່ອນເພິ່ນເກັບກະດູກອັດຖິ ແຕ່ລະເມືອງ ແຕ່ລະເມືອງ ກໍຖືວ່າເປັນປະສົບການມາທ່ຽວປະເທດອິນເດຍເນາະ. ຂໍຂອບໃຈພະອາຈານ. ມື້ນີ້ມີຄວາມຮູ້ສຶກດີໃຈຫຼາຍທີ່ໄດ້ມາເມືອງໂກສິນລາ ມາເບິ່ງພະພຸດທະເຈົ້າເສຍຊີວິດເນາະ ບ່ອນເພິ່ນຕັດສະລຸປະລິນິບພານເນາະ. ໂດຍ ມື້ນີ້ປະທັບໃຈຫຼາຍ ໄດ້ມາເຫັນບ່ອນອັນພະພຸດທະເຈົ້າເພິ່ນປະລິນິບພານເນາະ ຢູ່ຂ້າງຫຼັງນີ້ເອງ. ໂອ້ ມາແລ້ວຮູ້ສຶກປະທັບໃຈ ຮູ້ສຶກຊາບຊຶ້ງໃນພະທຳຫຼາຍ ໃຫ້ໄດ້ມາຮ່ວມມາຫຼິ້ນຢູ່ນີ້ຫຼາຍໆເດີ ຢ້ຽມຊົມຢູ່ນີ້ຫຼາຍໆ. ສະບາຍດີ. ນີ້ແມ່ນສະຖານທີ່ພະພຸດທະເຈົ້າໄດ້ສະແດງທຳປະຖົມມະເທສະໜາ ເມືອງພາລານະສີ. ເພິ່ນໄດ້ປະຖົມເທສະໜາປັນຈະມະຄີ ກໍຄື ນີ້ເຮົາມາທ່ຽວສະຖານທີ່ບ່ອນພະພຸດທະເຈົ້າສິດສອນເນາະ ຫຼືວ່າເທດສະໜາໃຫ້ລູກສິດທັງຫ້າຄົນເນາະ ຊື່ວ່າ ສະຖານທີ່ນີ້ນອກຈາກເປັນສະຖານທີ່ທາງບູຮານະຄະດີແລ້ວ ຍັງເປັນສະຖານທີ່ທີ່ສຳຄັນແຫ່ງໜຶ່ງຢູ່ຂອງພຸດທະສາສະໜາຢູ່ໃນເມືອງພາລານະສີ. ຂໍທຸກຄົນມາເບິ່ງເລີຍ. ດີໃຈຫຼາຍໄດ້ມາເຫັນສະຖານທີ່ການສະແດງທຳຄັ້ງທຳອິດຂອງພະພຸດທະເຈົ້າຢູ່ທີ່ນີ້ເນາະ ສວຍງາມຫຼາຍ. ສະບາຍດີ, ຂ້ອຍຊື່ ສີພອນ ແກ້ວມະນີວົງ ໄດ້ມາຮອດມາເຖິງພູມສະນີຍະຖານທາງພຸດທະສາສະໜາ ໂດຍສະເພາະແມ່ນພາຍຫຼັງພະພຸດທະເຈົ້າໄດ້ຕັດສະຮູ້ແລ້ວ ໄດ້ມາສະແດງທຳປະຖົມມະເທສະໜາແກ່ປັນຈະວັດຄີທັງຫ້າ ເຊິ່ງຈຸດນີ້ເປັນຈຸດທີ່ສຳຄັນ ແລະກະເປັນຫຼັກສຳຄັນແຫ່ງທຳມະຂອງພຸດທະສາສະໜາຂອງຊາວພຸດທັງຫຼາຍຂອງພວກເຮົາ. ອາຈານ ຂ້ານ້ອຍ ຂ້ານ້ອຍກໍມີໂອກາດໄດ້ມາທ່ຽວອີກສະຖານທີ່ໜຶ່ງຂອງພະພຸດທະເຈົ້າທີ່ເພິ່ນຕັດສະຮູ້ແລ້ວ ແລ້ວມາເພິ່ນສະແດງທຳໂປດອັນນ່າ ຫຼືວ່າມີ 10 ອົງ ຫ້າອົງນີ້ລະ ທີ່ວ່າແຕ່ເກົ່າກໍບໍ່ເຊື່ອເພິ່ນລະ ຫຼັງຈາກເພິ່ນມາສະແດງທຳແລ້ວກໍເຊື່ອ ແລ້ວກໍໄດ້ຕັດສະຮູ້ໄປນຳເພິ່ນ. ອັນນີ້ເປັນພັນສາທຳອິດບໍ່ ຫຼັງຈາກທີ່ເພິ່ນຕັດສະຮູ້ແລ້ວ ເພິ່ນຊອກຫາທາງໂປດ ອັນນ່າ ຜູ້ທີ່ ຄັນເນາະ ອັນໃດເນາະ ເພື່ອທີ່ຈະນຳໄປເຜີຍແຜ່ສາສະໜາໃນຕໍ່ໄປໄດ້ນະ. ສັດທາສາທຸຊົນທີ່ໄດ້ມາເຫັນສະຖານທີ່ສຳຄັນຂອງພະພຸດທະສາສະໜາ ຮູ້ສຶກປື້ມໃຈ. ອາດຕະມາພາບຈຶ່ງສຳພາດ ຍາດໂຍມກໍປະທັບໃຈທີ່ໄດ້ມາເຫັນ ໄດ້ມາກາບສະຖານທີ່ສຳຄັນຂອງຊາວພຸດ, ສະຖານທີ່ຂອງພະສຳມາສຳພຸດທະເຈົ້າ. ອາດຕະມາພາບກໍສາທຸບຸນກຸສົນກັບທຸກຍາດໂຍມທີ່ມີສັດທາມາຮ່ວມ ມາເຫັນ ແລະ ມາສັກກາລະ ມາດ້ວຍຄວາມສັດທາ ຄວາມເຫຼື້ອມໃສ, ນັບວ່າເປັນຜູ້ມີບຸນ.